ທ້າຍນະໄປເຂົ້າຄວາມຝັນພໍ່ ໂອ້ຍ ອີ່ພໍ່ເອີຍ ເຮົາຕາຍໄປໄດ້ປີໜຶ່ງນີ້ແຫຼະ ເຮົາຫາກໍໄດ້ກິນເຂົ້າມື້ດຽວນີ້ແຫຼະລາວ ມື້ວານນີ້. ໂອ້ຍ ພໍ່ກໍສະດຸ້ງຕື່ນ ເກີດໂທສະເນາະ ເກີດໂທສະ ໂອ້ ຄົນໃຊ້ໄປແຕ່ງໃຫ້ໄປນີ້ ໄປຢູ່ບໍ່? ຕື່ນມາກໍເລີຍ ໄປ ສູໄປນຳບັກອັນນັ້ນມາດູ ນັ້ນຄົນໃຊ້ເດ້ເນາະ ຕ້ອງເວົ້າບັກເດ້ ວ່າມຶງວ່າກູພຸ້ນແຫຼະ ຄົນໃຊ້ເດ້ຊະ. ໄປນຳມາກໍ ເອົ້າ ກູໃຫ້ມຶງໄປສົ່ງເຂົ້າລູກຊາຍກູແຕ່ລະມື້ ມຶງໄປຢູ່ບໍ່? ລາວຖາມ. ໂອ້ຍ ຂ້າແຕ່ພະອົງ ຂ້ານ້ອຍໄປຊຸມື້ເດ້ ແຕ່ວ່າມື້ວານນີ້ຂ້ານ້ອຍໄປແຫຼະ ຝົນຕົກໜັກ ແລ້ວຂ້ານ້ອຍນະຂ້າມຫ້ວຍບໍ່ໄດ້ ຂ້າມຫ້ວຍບໍ່ໄດ້ ຂ້ານ້ອຍກໍເລີຍເຫັນພະ ແຕ່ຈິງເພິ່ນກໍບໍ່ຮູ້ດອກວ່າພະນະ ເຮົາວ່າເປັນພະຊະ ເຫັນພະເພິ່ນຍ່າງມາເລີຍ ເອົາເຂົ້າໄປໃສ່ໃນບາດເພິ່ນນະ ໃນກະອອມເພິ່ນນະ. ສະໄໝແຕ່ເກົ່າເຂົາຊິເອົາໄມ້ໄດ້ເຮັດອັນກະອອມບາດ ເຈາະໄມ້ ຫຼືວ່າກະໂປະມະພ້າວ. ຂ້ານ້ອຍກໍເລີຍຫຼັ່ງນ້ຳລົງໃສ່ທໍລະນີ ປະຖະພີແຜ່ນດິນ ອະທິຖານວ່າໃຫ້ຮອດໃຫ້ເຖິງ ທໍ່ຕາວັນນີ້ແຫຼະທີ່ຂ້ານ້ອຍບໍ່ໄດ້ໄປສົ່ງ. ລາວກໍເລີຍ ໂອ້ ເພິ່ນກໍເລີຍ ໃຜເນາະ ເພິ່ນເລີຍຖາມວ່າ ບັດນີ້ເພິ່ນກໍເລີຍຖາມ ເພິ່ນກໍເລີຍໄປຖາມວ່າ ຢູ່ ພະອົງນັ້ນນະ ເພິ່ນຢູ່ໃສ? ເພິ່ນກໍເລີຍວ່າຢູ່ໃນວັດພະເຊຕະວັນ ເປັນລູກສິດຂອງພຸດທະເຈົ້າ. ເພິ່ນກໍເລີຍ ໂອ້ ເພິ່ນມານັ່ງຄິດ ໂອ້ ຄວນເຂົ້າໄປຫາພຸດທະເຈົ້າແລ້ວ ໄປໄຕ່ຖາມເບິ່ງ. ກໍເລີຍຕັດສິນໃຈ ກໍເລີຍໄປວັດພະເຊຕະວັນ ໄປປະທັບ ແລ້ວກໍນັ່ງອັນຄວນ ແລ້ວກໍພຸດທະເຈົ້າເພິ່ນກໍນັ່ງອັນຄວນ ເພິ່ນກໍຖາມ ເພິ່ນຖາມວ່າ ຄົນເຮົາຕາຍໄປນີ້ ຜູ້ທີ່ຍັງມີຊີວິດຢູ່ນີ້ນະ ເຮັດຫັ້ນເຮັດນີ້ໄປໃຫ້ນະ ຮອດບໍ່? ເວົ້າພາສາບ້ານເຮົາເນາະ ຄຳເວົ້າແບບອັນນັ້ນ ແບບຄູບາບໍ່ຖະໜັດ ຮອດບໍ່? ພະພຸດທະເຈົ້າເພິ່ນກໍເລີຍວ່າ ມັນບໍ່ຮອດ ເພິ່ນເວົ້າຫັ້ນນະ. ສິ່ງທີ່ຈະຮອດຄື ໃຫ້ທານແດ່ຜູ້ຊົງສິນ ນັກພົດ ນັກປະຕິບັດ ຜູ້ຊົງສິນ ກໍຄືຍາຄູພະສົງສາມະເນນເຮົານີ້ຫັ້ນນະ. ເພິ່ນກໍເລີຍຄິດວ່າ ໂອ້ ກໍເລີຍຕາແຈ້ງເຫັນທຳ. ທີ່ຈິງພະພຸດທະເຈົ້າເພິ່ນເທດດົນກວ່ານີ້ເດ້. ພໍດີເພິ່ນກໍເລີຍຂໍເປັນນັ້ນ ເຂົ້າພະລັດຕະນະໄຕເນາະ ກໍຄືເປັນອຸປາສົກອຸປາສິກາ ເຂົ້າໃນນັບຖືພະພຸດທະເຈົ້າເລີຍຫັ້ນນະ. ແລ້ວກໍພະພຸດທະເຈົ້າເພິ່ນກໍໄດ້ບັນຍາຍໄປອີກວ່າ ການເຮັດບຸນນຳຜູ້ສ່ຳນີ້ໄດ້ສ່ຳນີ້ ເຮັດນຳຜູ້ນີ້ໄດ້ສ່ຳນີ້ຫັ້ນນະ ເຮັດນຳສັດໄດ້ສ່ຳນີ້. ອັນນີ້ຄືຄູບາໄດ້ເວົ້າລັດຕັດຕອນເນາະ ອອກຕົນຍາດໂຍມ. ສະຫຼຸບແລ້ວກະຕັ້ງແຕ່ພຸ້ນມາເນາະ ການໃຫ້ທານ ທີ່ຈິງນະ ບາງຄົນເອົາພາເຂົ້າໄປໄວ້ຢູ່ປ່າຊ້າ ເພິ່ນວ່າມັນບໍ່ຮອດ ເພິ່ນວ່ານະ ນອກເສຍວ່າເຮົານີ້ນະມາເພິ່ງຜູ້ຊົງສິນ ເພາະວ່າເພິ່ນຊົງສິນແລ້ວເພິ່ນຈະໄດ້ອະນຸໂມທະນາບຸນ ເພາະວ່າສິ່ງທີ່ທານໄປ ບາງເທື່ອກະບໍ່ແມ່ນໄດ້ວ່າເຮົາທານໄປແລ້ວເຮົາທານຕົ້ມປາກໍໄດ້ຕົ້ມປານະ ບາງເທື່ອອາດຈະແປຜັນ ແປຜັນ. ສົມມຸດວ່າເຮົາຖວາຍຜ້າຈີວອນນີ້ແມ່ອອກ ບໍ່ແມ່ນໄດ້ວ່າພີ່ນ້ອງເຮົາຊິໄດ້ໃສ່ຜ້າຈີວອນນັ້ນນະ ມັນກໍຈະແປຜັນເປັນເສື້ອຜ້າອາພອນໄປຫັ້ນນະ ຂອງຕົນຍາດໂຍມ. ບາງຄົນນະ ຜົວກິນເຫຼົ້າກໍຖວາຍເຫຼົ້າ ຜົວສູບຢາກໍຖວາຍຢາ ມັນບໍ່ໄດ້ເດ້ ມັນຍາຄູຊິເມົາເດ້. ບໍ່ຖືກເດ້ ແມ່ອອກ ຢ່າໄປຖວາຍເຫຼົ້າເດ້. ໂອ້ ຜົວຂ້ອຍຢາກ ຂ້ອຍກໍໃຫ້ແລ້ວ ໂອ້ ບໍ່ແລ້ວ ຜົວເຈົ້າຢາກຈະເຮັດແນວໃດ ຄັນຢາກໍເຮັດແນວໃດ ຄັນຢາ ບາງ ເຄີຍມີໄດ້ຫັ້ນນະ ວ່າສົ່ງເສື້ອຄືກັນ ແມ່ອອກເອີຍ. ທີ່ຈິງນະ ຄືວ່າໃນບ້ານເຮົາມັນ ກະ ຢາກໍວ່າຊັ້ນແລ້ວ ເປັນ ມັນເມົາ ເປັນປະເພນີເນາະບ້ານເຮົາ. ທີ່ຈິງນະ ເຮົາຖວາຍເປັນຜ້າຈີວອນ ຜ້າອັນນີ້ແກ່ຄູບາອາຈານນີ້ກະສາມາດແປຜັນເປັນເຄື່ອງນຸ່ງຂອງຖືໄດ້ເດ້ ແມ່ອອກເອີຍ. ເພາະມັນເປັນອານິສົງ ເຊື່ອວ່າພະສົງເພິ່ນ ເຮົາອະນຸໂມ ທະນານະ ເພິ່ນກໍຊິໄດ້ ພໍດີທາງຜູ້ທີ່ເພິ່ນລ່ວງລັບໄປ ເພິ່ນກໍຊິໄດ້ສາທຸອະນຸໂມທະນາ ກໍແປຜັນເລີຍຫັ້ນນະ. ບາງຄົນກໍໄດ້ໄປຢູ່ພົບພູມທີ່ດີຫັ້ນນະ ເປັນຍາດໂຍມ ເພາະວ່າທີ່ເຮົາລະໂລກນີ້ໄປນະ ພະພຸດທະເຈົ້າເພິ່ນຕັດໄວ້ຢູ່ເດ້ ເພິ່ນວ່າມີພົບດຽວທີ່ຈະສາມາດຮັບອານິສົງບຸນໄດ້ ຄືຕາຍໄປນີ້ໄປເປັນເທວະດາກໍຮັບອານິສົງບໍ່ໄດ້ ອອກຕົນຍາດໂຍມນະ ໄປເປັນສັດນະລົກກໍຮັບອານິສົງບໍ່ໄດ້ ໄປເປັນສັດເດຍລະສານກໍຮັບອານິສົງບໍ່ໄດ້ ຮັບໄດ້ຢ່າງດຽວຄືເປັນເຜດ ແມ່ນບໍ່? ຄືທີ່ເຮົາເຫັນຜີເຫັນສາງ ເຫັນບໍ່? ໂອ້ ຜີ ຜີນະ ອັນນັ້ນນະຮັບໄດ້ນະ ສຳພະເວສີເຂົາເອີ້ນນະ ເຈົ້າທີ່ເຈົ້າທາງນີ້ ໄດ້ ຈຳພວກທີ່ຍັງເປັນເຜດອະສຸລະກາຍ ເປັນເຜດນະ ຄັນໄປເກີດເປັນຄົນກໍບໍ່ໄດ້ເດ້ ແມ່ນບໍ່? ໄປເກີດເປັນສັດເດຍລະສານກໍບໍ່ໄດ້ນະ ໄປເກີດເປັນເທວະດາກໍບໍ່ໄດ້ນະ. ອັນນີ້ຄືການອານິສົງເນາະ ເປັນຕົກນະລົກອີກກໍບໍ່ໄດ້ເດ້. ເຊັ່ນວ່າ ຍົກຕົວຢ່າງຄື ກຳໜັກໃນພຸດທະສາສະໜານີ້ ອະນັນ ອະນັນຕະລິຍະກຳ ອະນັນຕະລິຍະກຳນະ ມີຢູ່ສີ່ຢ່າງເດ້ເນາະ ຂ້ານ້ອຍ ຫົກ ຫົກຢ່າງບໍ? ໂດຍ ຂ້ານ້ອຍກໍບໍ່ຈື່ເດ້ເນາະ ຫົກຢ່າງທີ່ມັນໜັກອີ່ຫຼີນະ ຄືວ່າມີ ໜຶ່ງ ຂ້າມາຕຸຄາດ ວ່າແລ້ວກໍເວົ້າພາສາບ້ານເຮົາກໍ ໜຶ່ງ ຂ້າພໍ່ຂ້າແມ່ ເຮັດໃຫ້ຍາຄູແຕກແຍກກັນ ແລ້ວກໍອີ່ຫຍັງອີກ ຂ້ານ້ອຍ ສາມຢ່າງນະ ແຕ່ວ່າທີ່ໜັກໆນະຄືການຂ້າພໍ່ຂ້າແມ່ ອອກຕົນຍາດໂຍມ ໜັກທີ່ສຸດ ອັນນີ້ເພິ່ນເອີ້ນວ່າສຸດຂອງຂຸມເນາະ ສຸດຂອງຂຸມ. ລູກຫຼານເຮົາເດີ ຟັງເດີ ຄັນຜູ້ໃດເຮັດໃຫ້ແມ່ນ້ຳຕາຕົກນີ້ ເພິ່ນເອີ້ນວ່າຕົກລົງແຜ່ນດິນ ສະເທືອນຮອດປັດຕະພີໄດ໋ແມ່ເອີຍ ສະເທືອນຮອດນະລົກພຸ້ນເດ້. ແລ້ວກໍສົມມຸດວ່າແມ່ດີໃຈອີກ ບາດນີ້ລູກເຮັດໃຫ້ແມ່ດີໃຈ ນ້ຳຕາແມ່ຕົກໃສ່ແຜ່ນດິນ ກໍສະເທືອນອີກ ກໍໄດ້ອານິສົງອີກ. ມັນໄດ້ທັງສອງຢ່າງ ເພາະວ່າແມ່ເຮົານີ້ຈະໄຫ້ນຳລູກນີ້ມີແຄ່ສອງຢ່າງ ໜຶ່ງ ຕື່ນໃຈທີ່ລູກເຮັດຜົນງານນັ້ນສຳເລັດ ສອງ ເສຍໃຈທີ່ລູກເຮັດໃຫ້ຕະກູນໃນຄອບຄົວຕ້ອງຕົກຕ່ຳ. ອັນນີ້ຄືມີສອງຢ່າງ ອັນນີ້ຈະແມ່ນ ຈັກຊິແມ່ນຊາດໃດຈຶ່ງຊິໄດ້ເກີດ ແມ່ນຫຍັງ ສະນັ້ນ ມີລູກບອກລູກ ມີຫຼານບອກຫຼານເນາະ ການເຮົາທີ່ຈະໄປທຳຮ້າຍພໍ່ແມ່ ໄປດ່າໄປປ້ອຍນີ້ກໍບໍ່ໄດ້ເດ້ ຫ້າມເດັດຂາດເດ້ ແມ່ອອກເອີຍ ເພາະວ່າເພິ່ນເວົ້າວ່າພໍ່ແມ່ນີ້ຄືພະພົມ ຄືພະອໍລະຫັນໃນຄອບຄົວ ໝາຍຄວາມວ່າພະອໍລະຫັນໃນທີ່ນີ້ກໍຄືຜູ້ເປັນພໍ່ຜູ້ເປັນແມ່ ຄຳວ່າລູກຍອມໄດ້ທຸກຢ່າງ ພະອໍລະຫັນໃນເຮືອນເດ້ ຄຳພະອໍລະຫັນຕົວຈິງເພິ່ນຈະລະທຸກຢ່າງຫັ້ນນະ ແຕ່ນີ້ພະອໍລະຫັນໃນເຮືອນແລ້ວເພິ່ນສະເພາະລູກນີ້ນະ ຍອມທຸກຢ່າງ ຜູ້ເປັນແມ່ນະ ຜູ້ເປັນພໍ່ນະ. ສະນັ້ນເພິ່ນຈຶ່ງວ່າພະອໍລະຫັນຢູ່ໃນເຮືອນເດີ ຖ້າຊິເຮັດຫຍັງກະ ຊິດ່າຊິປ້ອຍກະໃຫ້ລະວັງ ໃຫ້ລະວັງ ເພາະວ່າບາງຄົນເຊື່ອບໍ່ ການງານບໍ່ເດີນເດ້ ຮ້າຍພໍ່ຮ້າຍແມ່ນະ ການງານບໍ່ເດີນ ມີຄຳເຮົາມາຄາລະວະ ຄາລະວະແລ້ວກະຂໍພອນນຳເພິ່ນນີ້ ການງານເດີນໄດ້ແມ່ອອກເອີຍ ອັນນີ້ຄືສຳຄັນເນາະ ເວົ້າເລື່ອງຄຸນຕໍ່ພໍ່ແມ່ ອັນນີ້ຄື ມາແລ້ວບໍ່? ມາແລ້ວນະ ໂອ້ ເອົາ ຖືວ່າຈົບພຽງເທົ່ານີ້ເດີ ກຳລັງວ່າຊິໃຫ້ຍາຄຳຕໍ່ ລົດມາແລ້ວເນາະ ກຳລັງວ່າຊິໃຫ້ຍາຄຳເທດຕໍ່ເດ້ນີ້ ລົດມານີ້ຄຳຕໍ່ແລ້ວ ເອົາ ຊັ້ນເດີ ແມ່ອອກເດີ ສຸກກາຍສຸກໃຈ ຢູ່ດີມີແຮງ ສາທຸ. ອັນເທດນີ້ຍາກເດ້.